ະທຳລາຍປະເທດຢູ່ອ້ອມຂ້າງຫັ້ນ. ປະເທດອ້ອມຂ້າງກໍຈະຕັດສິນໃຈເຮັດສົງຄາມຮ່ວມມືກັບອາເມລິກາລົບ. ດຽວນີ້ເຮືອຢູໂຣບກຳລັງກັບເຂົ້າມາໃກ້ ແລະ ເຮືອອັງກິດ ເຮືອຝຣັ່ງເສດ ຫຍັບເຂົ້າມາໃກ້ຊ່ອງແຄບຮອມຸດ ອາດຈະເປີດປະຕິບັດການເປີດຊ່ອງແຄບຮອມຸດກໍເປັນໄດ້ ໃນອາທິດນີ້ແຫຼະ ອາທິດທີ່ມານີ້ແຫຼະ ວ່າມັນຈະເກີດຫຍັງຂຶ້ນ ເຮົາກໍຕ້ອງຕິດຕາມຢ່າງໃກ້ຊິດເດີພີ່ນ້ອງເດີ. ຕິດຕາມຢ່າງໃກ້ຊິດເນາະ. ຫວັງວ່າຊິໄດ້ຍິນເນາະ ເວົ້າໄປນີ້ເນາະ ກໍໄດ້ຍິນກັນຕິເນາະ. ບໍ່ທັນໄດ້ນອນຈັກຄົນບໍ? ກະຊິມາຈາກເພິ່ນຫັ້ນແຫຼ້ວ ຄັນເພິ່ນຍອມຮັບແລ້ວ ກະຊິແມ່ນນະ ນ້ອງລັດດາວອນ. ບາດນີ້ແມ່ນຕ້ອງຮຽກຮ້ອງ ອັນນີ້ຂ້າພະເຈົ້າຮຽກຮ້ອງ ຂ້າພະເຈົ້າຮຽກຮ້ອງສິ່ງທີ່ມັນເກີດຂຶ້ນ. ເພິ່ນຊິອີກນໍ ກຳມະການ ແລະ ຍາທ່ານນັ້ນແຫຼະ ກັບຜູ້ອາວຸໂສນັ້ນແຫຼະ ຈະຕ້ອງຮັບຮູ້ຄວາມຈິງອັນນີ້. ນັ້ນແຫຼະ ແຕ່ມັນຕ້ອງຮັບຮູ້ເດີ ນີ້ນະ. ຄັນບໍ່ຮັບຮູ້ບໍ່ໄດ້ ຂ້າພະເຈົ້າຮຽກຮ້ອງແລ້ວ ຂ້າພະເຈົ້າເປີດເຜີຍຄວາມຈິງແລ້ວບາດນີ້ນະ. ແລ້ວຮຽກຮ້ອງອັນທີສອງຕໍ່ໄປ ອັນນັ້ນເປັນຄວາມລັບ ຈະເກັບໄວ້ເປັນຄວາມລັບກ່ອນ ບໍ່ທັນເປີດເຜີຍຕອນນັ້ນ. ຮຽກຮ້ອງອັນທີສອງ ມີສອງຂໍ້ຮຽກຮ້ອງ. ອັນນັ້ນຂ້າພະເຈົ້າກໍເປັນຄົນທີ່ວ່າ ນຳຂໍ້ຮຽກຮ້ອງເຫຼົ່ານີ້ມາໃຫ້ຮອດ. ແຕ່ຂໍ້ຮຽກຮ້ອງທີ່ເປັນຄວາມລັບນັ້ນ ຈະໄປເວົ້າເລື່ອງພາຍໃນອັນນັ້ນ. ແຕ່ສ່ວນເປີດພາຍນອກນີ້ ຂ້າພະເຈົ້າເປີດແລ້ວ ເພາະວ່າຄັນບໍ່ເປີດແບບນີ້ ສັງຄົມກໍຈະບໍ່ຮັບຮູ້. ດັ່ງນັ້ນ ຕ້ອງເອົາສຽງສັງຄົມເປັນຜູ້ສະໜັບສະໜູນເດີພີ່ນ້ອງເດີ. ຂໍກຳລັງໃຈຈາກທຸກພາກສ່ວນ ວ່າຂ້າພະເຈົ້າເຮັດມາຕະຫຼອດຊີວິດ ເຮັດນຳວັດນີ້ນະ ຕັ້ງແຕ່ປີ 1992 ມາຮອດດຽວນີ້ນະ ຍັງຊິບໍ່ຮັບຮູ້ວ່າມີຜົນງານ ມີຄຸນງາມຄວາມດີນີ້ ຂ້າພະເຈົ້າຮັບບໍ່ໄດ້ເດີ ຮັບບໍ່ໄດ້ເດີພີ່ນ້ອງເດີ. ເພາະວ່າຖືກກັບຂ້າພະເຈົ້າ ຄົນອື່ນບໍ່ຖືກ ຂ້າພະເຈົ້າຖືກ. ພວກຫາຜົນປະໂຫຍດກໍມີ ເຫັນບໍ່ລະ? ເອົາໄປມາ ພວກຫາຜົນປະໂຫຍດນີ້ ໄປຍ້ອງຍໍມັນສ່ຳໃດ ໄປຍົກຍໍປໍປັ້ນມັນສ່ຳໃດ. ບັກໜ້າແຫຼມມັນນະ ໄປຍ້ອງຍໍບັກໜ້າແຫຼມເດ້ ມັນຫາຜົນປະໂຫຍດເດ້ ບັກໜ້າແຫຼມນະ. ຈັກບັກຫ່າໃດລະ ບັກໜ້າແຫຼມ ບໍ່ຈັກ. ຢ່າຊິວ່າຂ້າພະເຈົ້າຖອຍເດ້ ຂ້າພະເຈົ້າເວົ້ານີ້ນະ ເປັນເລື່ອງຈິງເດີ. ຄວາມເວົ້າທີ່ມັນເວົ້າ ຂ້າພະເຈົ້າກໍບັນທຶກໄວ້ເບິດ. ຢາກໃຫ້ເປີດບໍ່? ຊິເປີດກໍໄດ້ເດ້. ນີ້ແຫຼະ ຍາມມັນອົດບໍ່ໄດ້ ຍາມມັນທົນບໍ່ໄດ້ ກໍມັນຢາກເວົ້າໄດ໋ ຄົນເຮົານີ້ນະ ມັນອົດມາດົນແລ້ວເດ້. ເປັນຫຍັງຊິອົດ? ອົດໄປຮອດມື້ໃດ? ແມ່ນບໍ່ລະ? ມັນຊິອົດໄປຮອດມື້ໃດ ຄົນເຮົານີ້? ມັນຕ້ອງເວົ້າແລ້ວ ມັນຕ້ອງອອກມາເດ້. ເມື່ອຍອົດຕົວະ ແມ່ນບໍ່ລະ? ແມ່ນໃຜມັນມີເປັນອາຍາສິດຢູ່ຫັ້ນ? ມັນບໍ່ມີເດ້. ແມ່ນບໍ່? ມັນສັດທາທາງນັ້ນເດ້ເນາະ. ອ້າວ ບາດນີ້ໄປຫຍັງອີກ? ບາດນີ້ໄປຫຍັງອີກ? ໄປຕໍ່ໄປ ໄປເລື່ອງຢູເຄຣນ. ຢູເຄຣນນີ້ ຣັດເຊຍນີ້ຍ່ຳແຍ່ແລ້ວ ໄປບໍ່ລອດແລ້ວ ຣັດເຊຍນີ້ນະ. ຢູເຄຣນຖະຫຼົ່ມໄຄຣເມຍ ຖະຫຼົ່ມຊາປໍຣິເຊຍ ຣັດເຊຍນີ້ສູນຫາຍກັນໄປບໍ່ແມ່ນທຳມະດາ. ມອສກູຖືກຖະຫຼົ່ມ ໄຟໄໝ້ ແລ້ວກະຢູເຄຣນກະຖືກບໍ່ຖືກ ຫາກແຕ່ວ່ານາໂຕ ຢູໂຣບເຂົາປົກປ້ອງຢູເຄຣນຢູ່ແລ້ວ. ຣັດເຊຍຖືກຂຶ້ນສານໂລກຕັດສິນເປັນຄັ້ງທຳອິດ ເປັນຕັດສິນໃນສານໂລກ. ປູຕິນນີ້ເປັນຄຣິມິແນນຂອງໂລກແລ້ວບາດນີ້. ນີ້ ຕັດສິນຢູ່ນິວຮຳເບີກ ພີ່ນ້ອງ ສານນິວຮຳເບີກເດ້. ສານນິວຮຳເບີກນີ້ຕັດສິນຕອນສົງຄາມໂລກຄັ້ງທີສອງ ແລະ ຕອນນີ້ມາຕັດສິນຣັດເຊຍໃນຄັ້ງນີ້ເປັນຄັ້ງປະຫວັດສາດອີກ. 36 ປະເທດ ຫົວໜ້າສານ 36 ປະເທດ ຈະເປັນຜູ້ຕັດສິນປູຕິນໃນສານໂລກອັນນີ້. ບັກທອງລຸນ ມຶງຈຳເອົາໄວ້ ມຶງຢາກເປັນສ່ວນໜຶ່ງໃນການຕັດສິນສານໂລກນັ້ນ ກໍມຶງໄປສະໜັບສະໜູນໂລດ ບັກທອງລຸນ ມຶງໄປໂລດ. ມຶງບໍ່ລອດດອກ ບັກທອງລຸນເດ້. ໃນເມື່ອມຶງເປັນພວກຄະດີອາຍາ ມຶງເປັນຄຣິມິແນນແລ້ວ ມຶງໄປສະໜັບສະໜູນຣັດເຊຍ ກໍໝາຍຄວາມວ່າມຶງນັ້ນຈະຖືກຄືກັນ ມຶງຈະຖືກເອຟເຟັກຂອງມັນເດີ. ສະແດງວ່າບັກທອງລຸນນີ້ເປັນຄາດຕະກອນ. ໃນເມື່ອໝູ່ມັນ ພັກພວກມັນເປັນຄາດຕະກອນ ມັນໄປສົມຮູ້ຮ່ວມຄິດ ມັນໄປຄົບຄ້າສະມາຄົມກັບຄາດຕະກອນ ມັນກໍເປັນຄາດຕະກອນ. ນີ້ ຈຳເອົາໄວ້ພີ່ນ້ອງ ບັກທອງລຸນເປັນຄາດຕະກອນ. ນີ້ ອັນນັ້ນ ພີ່ນ້ອງເຂົ້າໃຈບໍ່? ການໄປສົມຮູ້ຮ່ວມຄິດກັບໂຈນກໍເປັນໂຈນ, ການໄປນັ່ງກິນເຫຼົ້ານຳໂຈນກໍເປັນໂຈນ. ຕຳຫຼວດມາມັນຈັບໂລດ, ຕຳຫຼວດມາມັນບໍ່ໄດ້ເລືອກວ່າ ຂ້ອຍບໍ່ໄດ້ເຮັດ, ຂ້ອຍມານັ່ງກິນເຫຼົ້ານຳໂຈນຊື່ໆ ບໍ່ຜິດ, ບໍ່ແມ່ນ. ເຈົ້ານັ່ງນຳໂຈນ ກິນເຫຼົ້ານຳໂຈນ ສົມຮູ້ຮ່ວມຄິດ ເຂົາຮ້ອງວ່າ complicité ແມ່ນສົມຮູ້ຮ່ວມຄິດ. ນີ້ຈັບຄືກັນນະ. ເອົາຈັ່ງຊັ້ນແຫຼະພີ່ນ້ອງ ມື້ນີ້ນະ ກະຈະຂໍອຳລາພາຈາກເນາະພີ່ນ້ອງ. ຂ້າພະເຈົ້າມີວຽກນັດຢູ່ ມື້ນີ້ວັນພຸດເນາະ. ບໍ່ແມ່ນວັນຄານເນາະມື້ນີ້ ມີນັດກັບລູກສາວຢູ່ໜ້ອຍໜຶ່ງເນາະ. ໂອເຄເດີພີ່ນ້ອງເດີ ຂອບອົກຂອບໃຈຫຼາຍໆ. ຣາຕີສະຫວັດ good night bonne nuit merci beaucoup ຂອບໃຈຫຼາຍໆ merci beaucoup. ຟັງເພງຕໍ່ເດີພີ່ນ້ອງເດີ ຢ່າຟ້າວໄປຫຼັບໄປນອນເດ້. ຊິຮັກເຈົ້າຄືເກົ່າ.